ຮົາມາຖືກຊ່ວງທີ່ເພິ່ນເຮັດໄຮ່ເຮັດນາພີ່ນ້ອງເອີຍ ບັນຍາກາດເລີຍດີ. ຕັກເອົານ້ຳດື່ມບໍ່ນີ້? ໂອ້ ເອົານ້ຳດື່ມຂຶ້ນມາກິນ. ບໍ່ໄປນະ. ອັນນີ້ຄືກະປາງລະເບີດພີ່ນ້ອງເນາະ. ໂຕນີ້ມັນຊິ ສຳບາຍດີ ສຳບາຍດີ. ໂອ້ ຕາແຄມ. ອັນນີ້ຄືສິນຄ້າປະຈຳລະດູການພີ່ນ້ອງ. ເຮົາມາໃນຊ່ວງນີ້ ເຂດຊາຍແດນເຮົານີ້ຈະຂາຍແຂມ ຕາກແຂມ. ດຽວນີ້ໂລເທົ່າໃດແລ້ວທາງນີ້ເຂົາຊື້? ໂລ 10,000 ໂລ 10,000. ໂອ້ ຕາກແຫ້ງນີ້ໄດ໋. ໂອ້ ຖືກເນາະ. ໂອ້ ໄດ້ລາຄາບໍ່ຄ່ອຍດີປານໃດພີ່ນ້ອງເອີຍ ໂລ 10,000 ກີບ ເພາະວ່າຕິດກັບຊາຍແດນເດ້ ມັນໄກ. ບໍ່ຄືກັບຢູ່ທາງໃນ ທາງໃນເຂົາແຮ່ງຂາຍແພງທາງໃນນະ. ອັນນີ້ເປັນແຂມນະ ເປັນອັນສິນຄ້າປະຈຳລະດູການຂອງຊາວບ້ານເຂົາເຈົ້າເດ້. ເພິ່ນເກັບມາ ເພິ່ນກໍມາຕັດໃຫ້ລະອຽດແບບຊີ້ເດ້ພີ່ນ້ອງ. ຕັດແລ້ວ ແລ້ວກໍເອົາມາຕາກແຫ້ງແບບຊີ້ໄວ້. ຕາກຈັກແດດອ້າຍ? ໂດຍ ຕາກປະມານຈັກມື້? ຕາກປະມານຈັກມື້? ຕາກເດ້. ຈັກມື້ແດດ ສາມມື້ ສາມມື້ ສາມມື້ກໍໄດ້ແລ້ວ. ບໍ່ແດດກວ່າ ເອົາໄປຂາຍເອງບໍ່ ຫຼືວ່າມີຄົນມາຊື້ນຳ? ຄົນຊື້. ໂອ້ ຂາຍເອງນີ້ແຫຼະ 12. ເງິນລິດບາຍ. ອັນນີ້ເພິ່ນມີຄົນມາຊື້ຮອດເຮືອນ 10,000 ຮອດເຮືອນລະ 10,000. ມີແຕ່ໄປເກັບເອົາຢູ່ພູພຸ້ນແຫຼະເນາະ. ອັນນີ້ ເອົາຢູ່ສວນ ເອົາຢູ່ສວນ. ໂອ້ ມີປູກແຫຼະ. ໄຄຢູ່ຊະ ເພິ່ນປູກແດ່ລະໄດ໋. ບ້ານນີ້ປູກໝົດ. ທາງບ້ານນີ້ເພິ່ນປູກແຂມໝົດເລີຍ. ວິຖີຊີວິດຊາວບ້ານແບບງ່າຍໆ ໃຊ້ຊີວິດພີ່ນ້ອງເນາະ. ເຮັດຕາມລະດູການ ມີຂາຍມັນຕົ້ນ ມີຂາຍແຂມ ມີຂາຍກ້ວຍ ຂາຍພືດພັນຕ່າງໆ ຂາຍສັດລ້ຽງຕ່າງໆ ພີ່ນ້ອງເນາະ ທີ່ວ່າຂາຍໄດ້ເປັນເງິນເປັນຄຳນະ ໃນຊ່ວງແຕ່ລະລະດູການມາ. ແຕ່ວ່າກໍຕ້ອງໄດ້ແລ່ນກັບເຮັດການກະສິກຳນີ້ແຫຼະພີ່ນ້ອງ ຈຶ່ງໄດ້ເງິນໄດ້ຄຳໄດ້ທາງນີ້. ສ່ວນຫຼາຍບໍ່ມີໂຮງຈັກໂຮງງານ. ໂລໜຶ່ງ 10,000 ມັດໜຶ່ງນີ້ ມັດໜຶ່ງຕາກແຫ້ງຫຍັງຮຽບຮ້ອຍກໍເກືອບກິໂລໜຶ່ງ ກິໂລປາຍໜ້ອຍໜຶ່ງເນາະ. ຮອດບໍ່ໂລ? ບໍ່ຮອດບໍ່? ບັດມັນແຫ້ງບໍ່ຮອດເນາະ. ນີ້ ເພິ່ງໆອອກ ແລ້ວກໍຕາກແບບຊີ້ແຫຼະ ສາມແດດ. ຖ້າວ່າແດດແຮງກໍປະມານສາມມື້ເພິ່ນວ່າ. ທາງເຂດນີ້ຈະເປັນເຂດທີ່ວ່າມືດຄຶ້ມຕະຫຼອດພີ່ນ້ອງ ແລ້ວກໍຝົນເນາະ. ຝົນຕະຫຼອດ. ຖ້າວ່າບໍ່ມີຝົນນີ້ໄຄແດ່. ເຮັດນາກໍເຮັດນາພ້ອມຫວຽດເນາະທາງນີ້. ວ່າດຳນາກໍດຳນາພ້ອມຫວຽດນາມ. ບັດຖືກຊ່ວງຝົນນີ້ນ້ຳຖ້ວມມາແລ້ວເນາະ ທາງລຸ່ມນີ້ເນາະ. ສາຍເຊບັງຫຽງພີ່ນ້ອງ ຖ້າຖືກຊ່ວງຝົນກໍຖ້ວມໝົດເລີຍທາງຫຼັງບ້ານເພິ່ນ. ເອົາ ຂອບອົກຂອບໃຈເດີ. ໂດຍ ໂດຍ. ເອົາ ຍ່າງເລາະໆກ່ອນພີ່ນ້ອງເອີຍ ຍ່າງເລາະໆເບິ່ງວິຖີຊີວິດໄທບ້ານເຂົາເຈົ້າເນາະ. ຢູ່ທາງເຂດນີ້ກໍເປັນເຂດທີ່ວ່າແບບຊາວບ້ານເຂົາເຈົ້າຍັງໃຊ້ວິຖີຊີວິດແບບດັ້ງເດີມນະ ແຕ່ວ່າສະດວກສະບາຍກໍຄືມີສັນຍານໂທລະສັບ ແລ້ວກໍມີໄຟຟ້ານະ ເຂົ້າມາແລ້ວ. ແຕ່ວ່າບໍ່ມີແຕ່ນ້ຳປະປາ ນ້ຳນີ້ເພິ່ນຈະໃຊ້ແຕ່ນ້ຳລິນ ທີ່ວ່າໄຫຼມາແຕ່ພູແຕ່ຜາພຸ້ນແຫຼະພີ່ນ້ອງ. ຖ້າບໍ່ມີນ້ຳລິນນີ້ເພິ່ນກໍໃຊ້ແມ່ນ້ຳເຊບັງຫຽງພີ່ນ້ອງເອີຍເນາະ. ບໍ່ອຶດນ້ຳຢູ່ທາງເຂດນີ້. ເລາະລຽບລົງໄປນີ້ກໍເປັນເຮືອນຂອງຊາວບ້ານເຂົາເຈົ້າ. ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງ ເຮືອນເຂົາເຈົ້ານີ້ຕິດກັບໄຮ່ນາເລີຍ. ຢູ່ເຂດນີ້ເປັນເຂດທີ່ວ່າບັນຍາກາດດີພີ່ນ້ອງ ຍອມຮັບວ່າເປັນເຂດທີ່ວ່າບັນຍາກາດດີ. ເຮືອນຊານຂອງຊາວບ້ານເຂົາເຈົ້ານີ້ແມ່ນຢູ່ກັບຮົ້ວກັບສວນແບບຊີ້ພີ່ນ້ອງ. ແຕ່ວ່າເຮົາມາໃນເຂດນີ້ນີ້ ເຂົາຈະມີຮົ້ວແບບນີ້ເດ້ ມີຮົ້ວກັ້ນໄວ້ແຫຼະ ເພາະວ່າເຂົາເຈົ້າຢ້ານອັນນັ້ນ ຢ້ານງົວຢ້ານແບ້ອອກຈາກເຮືອນຈາກຊານເນາະ ໄປກິນເຄື່ອງປູກເຂົາພີ່ນ້ອງ. ຮົ້ວສວນຮົ້ວນາເຂົາຕ່າງໆນີ້ ເຂົາຈະກະເຮັດຈົນໝົດແລ້ວພີ່ນ້ອງເນາະ ເຮັດໄວ້ຈົນໝົດເລີຍ. ບາງຄົນກໍຊື້ຕາໜ່າງມາໃສ່ ບາງຄົນກໍບໍ່ມີຕາໜ່າງກໍໃສ່ໄມ້ໄຜ່ ໄມ້ພາງ ໄມ້ພຸງນະ ເຮັດເປັນຮົ້ວເປັນສວນພີ່ນ້ອງ. ແຕ່ກ່ອນທາງເຂດນີ້ນີ້ ເຂົາກະ ຕອນຍັງບໍ່ມີໂທລະສັບ ຊາວບ້ານເຂົາເຈົ້າກໍໃຊ້ອັນແຜງສັນຍານນີ້ແຫຼະພີ່ນ້ອງເນາະ ຫຼືວ່າຈານດາວທຽມນີ້ແຫຼະ ເບິ່ງສື່ສານໂລກພາຍນອກພີ່ນ້ອງເອີຍເນາະ. ເຮືອນເຂົານີ້ຈະເຮັດລຽບກັບແບບຊີ້ໄປເລີຍນະ ກໍ່ຂຶ້ນສູງໆແບບຊີ້ ແລ້ວກະເຮັດເປັນເຮືອນໄມ້ຕິດກັບເຮືອນດິນເລີຍພີ່ນ້ອງ. ບັກຄັກເລີຍນະ. ສະບາຍດີ. ອໍ ໂຕ ເບິ່ງວິວໜ້າບ້ານເພິ່ນ ມີແຕ່ພູເຂົາເລີຍພີ່ນ້ອງເນາະ ບັກງາມໆເລີຍ. ຂໍເຂົ້າໄປແດ່ເດີ. ເຈົ້າ. ໂອ້ ແປນຂະໜາດເນາະ ເຮືອນນີ້ເນາະ ແປນຂະໜາດໃດພີ່ນ້ອງ. ເຮືອນເພິ່ນນີ້ ເພິ່ນປັດນະ ຈົນສະອາດ. ອາ ໂຕ ບັນຍາກາດດີອີ່ຫຼີພີ່ນ້ອງເອີຍ. ອັນນີ້ນ້ຳຕໍ່ມາແຕ່ພູບໍ? ໂອ້ ເພິ່ນຕໍ່ມາແຕ່ພູພີ່ນ້ອງ. ນີ້ ຕິດກັບໄຮ່ນາເລີຍພີ່ນ້ອງເອີຍ. ງາມອີ່ຫຼີບັນຍາກາດເຮືອນຊານເພິ່ນນີ້. ອັນນີ້ຄືນ້ຳດື່ມ ນ້ຳກິນ ຊັກເຄື່ອງ ລ້າງຖ້ວຍລ້າງບ່ວງຢູ່ນີ້ເລີຍໄດ໋ພີ່ນ້ອງ ນີ້ເນາະ. ໂອ້ ບັກຄັກເລີຍພີ່ນ້ອງເອີຍ. ຢູ່ທາງຫຼັງອອກໄປນີ້ຈະເປັນທົ່ງໄຮ່ທົ່ງນາຂອງຊາວບ້ານເຂົາເຈົ້ານະ. ແຕ່ວ່າຖືກຊ່ວງລະດູຝົນນີ້ນ້ຳອາດຈະຖ້ວມ ເພາະວ່າທາງເຂດນີ້ແມ່ນຕິດກັບແມ່ນ້ຳເຊບັ້ງຫຽງພີ່ນ້ອງ. ໂອ້ ໂຕ ບັນຍາກາດດີຂະໜາດ. ຮັກສາໄວ້ແບບຊີ້ກໍດີພີ່ນ້ອງເອີຍເນາະ. ຖ້າວ່າໃຜຢາກມາຫຼິ້ນມາທ່ຽວຕໍ່ໜ້າໄປ ເພິ່ນເປີດເປັນສະຖານທີ່ທ່ອງທ່ຽວນີ້ ອາດຈະເປີດເປັນແບບສະຖານທີ່ທ່ອງທ່ຽວແບບດັ້ງເດີມ ບໍ່ມີການພັດທະນາໄປສັງ ແບບເອົາແບບຊີ້ແຫຼະພີ່ນ້ອງເນາະ ດິບໆແບບຊີ້ແຫຼະ. ຄົນມັກທ່ຽວພີ່ນ້ອງເອີຍ ຄົນມັກຫຼິ້ນແບບນີ້. ບ່າວໂນດບອກເລີຍວ່າເຂດນີ້ເປັນເຂດພິເສດໃນການທ່ອງທ່ຽວເລີຍແຫຼະ ຖ້າວ່າເພິ່ນເປີດພີ່ນ້ອງເນາະ. ສັງເກດເຮືອນຊານເພິ່ນ ເຮືອນຊານເພິ່ນນີ້ ຄານເຮືອນເພິ່ນນີ້ ເສົາເຮືອນເພິ່ນນີ້ເຮັດມາດ້ວຍອັນນັ້ນ ເສົາສົ່ງນ້ຳມັນພີ່ນ້ອງເນາະ. ສະບາຍດີພໍ່ ບັນຊວນ. ຄັກເນາະ ບັນຍາກາດດີເລີຍເຮືອນເຈົ້ານີ້. ທໍ່ສົ່ງນ້ຳມັນນີ້ເຮືອນເພິ່ນເຮັດນີ້ເນາະ ເປັນເສົາແບບຊີ້ ທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນ. ຈະມີຫຼາຍພີ່ນ້ອງ ຢູ່ໃກ້ຊາຍແດນລາວຫວຽດນາມນີ້ມີຫຼາຍ. ອັນນີ້ຈະເປັນທໍ່ສົ່ງນ້ຳມັນນະ ເຕັມໝົດເລີຍນີ້ ແມ່ນເລີຍນະ ທໍ່ສົ່ງນ້ຳມັນ. ໂຕ ງາມພີ່ນ້ອງ ຄັກ. ເຮືອນຊານເປັນເຮືອນໄມ້ ອັນນັ້ນຈະເປັນເຮືອນຄົວນະ ອັນນີ້ຈະເປັນຫວ່າງຢູ່ຫວ່າງນອນພີ່ນ້ອງ. ຄົນເຂດນີ້ຖ້າວ່າແຂກມາເຮືອນມາຊານນີ້ ເພິ່ນຈະໃຫ້ແຂກນີ້ນອນເຮືອນຫຼັງໃຫຍ່ ເພິ່ນຈະມານອນເຮືອນຄົວເດ້. ອັນນີ້ນ້ຳກິນນ້ຳດື່ມຢູ່ນີ້ເລີຍ. ງວຍເດີເນາະ ເດີຄືນ້ຳ ງວຍນີ້ຄືກິນ ດື່ມນ້ຳ ນ້ຳດື່ມເພິ່ນນີ້ຢູ່ນີ້ແຫຼະ. ຕັກເອົານ້ຳດື່ມບໍ່ນີ້? ໂອ້ ເອົານ້ຳດື່ມຂຶ້ນມາກິນ. ບໍ່ໄດ້ຕົ້ມ ພໍ່ບໍ່ໄດ້ຕົ້ມບໍ່? ຕົ້ມຕິ. ຕົ້ມເອົາ ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນກິນ ນ້ຳຊາກິນ. ໂດຍ ໂດຍ. ພໍ່ມາຢູ່ນີ້ຈັກປີແລ້ວ? ດົນແລ້ວ ດົນແລ້ວແມ່ນບໍ່? ດົນແລ້ວ. ລຸກ ບໍ່ເຂົ້າໃຈເນາະ. ຂໍຖ່າຍເບິ່ງແດ່ເດີ. ຖ່າຍທົ່ງໄຮ່ທົ່ງນາ. ອັນນີ້ນາພໍ່ບໍ່? ໂອ້ ຄັກເນາະ. ປາດໂທ້ ບັນຍາກາດພີ່ນ້ອງ ປາດໂທ້ ບັກງາມໆເລີຍ. ເຮົາມາຖືກຊ່ວງທີ່ເພິ່ນເຮັດໄຮ່ເຮັດນາພີ່ນ້ອງເອີຍ ບັນຍາກາດເລີຍດີ 360 ອົງສາ ພູເຂົາທົ່ງນາ ແລ້ວກໍສາຍນ້ຳເຊບັ້ງຫຽງ ຢູ່ທາງຂ້າງໝູ່ບ້ານເພິ່ນ. ປາດໂທ້ ຄືແບບໝູ່ບ້ານຢູ່ໃນເທບນິຍາຍເລີຍພີ່ນ້ອງເອີຍ. ມາເຂດນີ້ນີ້ ມະໂນດມັກໄດ໋ ໝູ່ບ້ານແບບຊີ້ຄັກເນາະ. ຍອມຮັບວ່າໝູ່ບ້ານເພິ່ນນີ້ຄັກພີ່ນ້ອງ. ຖ້າວ່າມາຊ່ວງຝົນນີ້ບໍ່ງາມເທົ່າຊ່ວງນີ້ເດີພີ່ນ້ອງເນາະ. ນີ້ ປາດໂທ້ ຍອມຮັບວ່າບັນຍາກາດດີ. ພຸ້ນ ເຮືອນຊານເພິ່ນປຸກຢູ່ພຸ້ນ ຢູ່ເທິງພູພຸ້ນພີ່ນ້ອງເນາະ ເຂດຈຽງຕູບນີ້. ປາ ບັກງາມໆເລີຍອັນນີ້. ອ້າວ ພີ່ນ້ອງ ກໍຄືເຫັນເນາະ ບັນຍາກາດໝູ່ບ້ານເພິ່ນ. ຍອມຮັບວ່າເຮົາມາໃນເຂດນີ້ນີ້ ເປັນເຂດທີ່ວ່າເພິ່ນກຳລັງເຮັດໄຮ່ເຮັດນາເນາະ ເພາະວ່າເປັນເຂດທີ່ວ່າຕິດກັບຊາຍແດນລາວຫວຽດນາມພີ່ນ້ອງເອີຍເນາະ. ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີ ແລະ ຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງ. ອັນນີ້ຄືຈຸດສຸມຈຽງຕູບພີ່ນ້ອງເອີຍເນາະ. ມະໂນດກໍມາຫຼາຍຄັ້ງແຫຼະ ແຕ່ວ່າບໍ່ຄ່ອຍໄດ້ເຂົ້າມາຖ່າຍທຳພາບງາມໆແບບນີ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍຄືເປັນຄັ້ງທຳອິດທີ່ວ່າມະໂນດມາແວະຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຍອມຮັບວ່າບັນຍາກາດຢູ່ທາງເຂດນີ້ນີ້ງາມຂະໜາດພີ່ນ້ອງເນາະ. ຖ້າວ່າເພິ່ນເປີດເປັນສະຖານທີ່ທ່ອງທ່ຽວ ກໍຄືເປັນສະຖານທີ່ທ່ອງທ່ຽວແບບດັ້ງເດີມ ສະຖານທີ່ທ່ອງທ່ຽວແບບຊົນເຜົ່າເຮົາພີ່ນ້ອງເນາະ. ເປີດຮັບນັກທ່ອງທ່ຽວມານອນມາຫຼິ້ນແບບຊີ້ ມາກິນເບິ່ງບັນຍາກາດ ມາກິນລົມຊົມວິວພີ່ນ້ອງເອີຍເນາະ ຄືຊິຄັກໄປອີກແບບນະ. ເອົາໄວ້ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ບ່າວໂນດຈະຄ່ອຍໆຖ່າຍບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ບັນຍາກາດໝູ່ບ້ານເພິ່ນຢູ່ທາງເຂດນີ້ກໍເປັນບັນຍາກາດທີ່ວ່າຄັກພີ່ນ້ອງເອີຍ. ຊ່ວງນີ້ເຂົາເຮັດໄຮ່ເຮັດນາແລ້ວ ເຮົາມາໃນເຂດນີ້ກໍ ເຮົາຈະເຫັນແຕ່ທົ່ງນາສີຂຽວແຫຼະພີ່ນ້ອງເນາະ. ທາງເຂດນີ້ພີ່ນ້ອງ ອີ່ພໍ່ເພິ່ນນີ້ ອີ່ພໍ່ເພິ່ນນີ້ຂາຍແຂມ. ສະບາຍດີ ເຮັດແຂມຂາຍ. ໂອ້ ເຮັດແຂມຂາຍເນາະ. ໄປຂາຍແຂມ ຄືໃບໄມ້ຟອຍ ໃບໄມ້ກວາດ ຕາກແຫ້ງກ່ອນຈະຂາຍ. ບໍ່ໄດ້ຂາຍດິບບໍ່? ບໍ່. ເອົາມາແຕ່ສວນແຕ່ໄຮ່ເພິ່ນເດ້ ທາງນີ້ເຂົາເຈົ້າປູກເອົາ. ປູກ ສວນ ເອົາປູກມາແຕ່ສວນພຸ້ນແຫຼະພີ່ນ້ອງເນາະ. ນີ້ ຕາກແຫ້ງແລ້ວ ມັດໜຶ່ງໄດ້ຈັກໂລ? ມັດເດ້. ຕາກແລ້ວ ເຮົາບໍ່ໄດ້ເຕັດ. ໂອ້ ໄດ້ບໍ່ກິໂລໜຶ່ງ? ນີ້ບໍ່? ຈັກເລີຍ ບໍ່ຮູ້ເລີຍ ປະມານນີ້ແບບນີ້. ເອົາ ເພິ່ນຟັນໃຫ້ມັນຊື່ໆນະ ເຂົາມາຊື້ເອົາຢູ່ເຮືອນພີ່ນ້ອງເນາະ. ໄຄຢູ່ຊະ ເຮົາບໍ່ຕ້ອງໄປຫາຮ້ານຄ້າເຂົາທາງເຂດນີ້ ບໍ່ຕ້ອງງໍ້ຮ້ານຄ້ານະ. ເວລາເພິ່ນຂາຍ ເພິ່ນກໍຂາຍອັນໃຫ້ກັບພໍ່ຄ້າເຂົາມາຊື້ຢູ່ເຮືອນເລີຍ. ຂໍຖ່າຍທຳແດ່ເດີ. ຄົນຫວຽດໄປຊື້. ຄົນຫວຽດ. ຊື້ຢູ່ເຮືອນນີ້ແຫຼະ. ຄົນຫວຽດມາຊື້ຢູ່ເຮືອນເລີຍ. ເອົາລົດໄຖເຂົ້າມາເອົາ. ບໍ່ ລົດໃຫຍ່ແຫຼະມາເອົາ. ໂອ້ ຖ້າວ່າແບບແຫ້ງ ແບບແຫ້ງ ໂລ 15 16 ຊ່ຳນັ້ນ. ໂອ້ ໂລ 15 16 ຊ່ຳນັ້ນແຫຼະ. ຊິໝົດແລ້ວເດ້ນີ້ເນາະ ຈັກຮອດຊ່ວງນີ້ຊິໝົດແລ້ວເນາະ. ຊ່ວງທ້າຍໆປີແລ້ວເດ້ພີ່ນ້ອງເອີຍ. ທ້າຍໆອັນແຂມແຫຼະ ໃກ້ຊິໝົດແລ້ວເພິ່ນວ່າ. ຊ່ວງນີ້ກໍຕ້ອງເກັບຫຼາຍໆ ເອົາມາຕາກແຫ້ງຂາຍ. ແຕ່ວ່າເຮົາມາຊ່ວງປະມານເດືອນ 12 ເດືອນ 1 ນີ້ ໂອ້ ເຂົາມາແກ່ເອົາບັກຫຼາຍໆແມ່ນບໍ່? ເປັນກະສອບ ເປັນກະສອບນະ ເຂົາມາແກ່ເອົາພີ່ນ້ອງເນາະ. ອ້າວ ຍ່າງເລາະໆພີ່ນ້ອງ. ອັນນີ້ເພິ່ນລ້ຽງງົວພ້ອມເດ້ນີ້. ລ້ຽງງົວ ເພິ່ນປ່ອຍແລ້ວເນາະ. ປ່ອຍໄປແລ້ວ. ຢູ່ທາງເຂດນີ້ເຂົາເຈົ້າເຮັດຮົ້ວໝັ້ນຄົງຂະໜາດ ກັນງົວເຂົ້ານາ. ເບິ່ງ ເພິ່ນໃສ່ນາງເອົາເນາະ. ເຮືອນຊານເພິ່ນ ຢູ່ກັນແບບຊີ້ເລີຍນະ ຢູ່ເລາະລຽບຕາມເສັ້ນທາງໂຮຈິມິນນີ້ແຫຼະ ແລ້ວກະຢູ່ເລາະລຽບຕາມອັນແມ່ນ້ຳເຊບັງຫຽງ ທາງເຂດນີ້ ນີ້. ຂໍຖ່າຍໜ້າໜ່ອຍເດີ ເດີ. ມາຮອດນີ້ແລ້ວກະຕ້ອງມາເບິ່ງບັນຍາກາດຢູ່ໝູ່ບ້ານເພິ່ນພີ່ນ້ອງເນາະ. ຕາມບໍລິເວນເຮືອນຊານນີ້ເຂົາຈະຕາກແຂມເຕັມເລີຍນະ ຕາກແຂມ. ອັນນີ້ຄືແຂມ ຫຼືວ່າຍອດໄມ້ກວາດ ໄມ້ຟອຍຕ່າງໆນະ. ຫາໃຊ້ໄດ້ພີ່ນ້ອງເນາະ ບັນຍາກາດແບບຊີ້ນີ້ຫາຍາກເດ້ ເຂົານັບມື້ເລີຍ. ອີກ 10 ປີ 20 ປີຂ້າງໜ້ານີ້ອາດຈະບໍ່ມີແລ້ວບັນຍາກາດແບບຊີ້. ຂ້າງໜ້ານີ້ກະປາງລະເບີດ ພີ່ນ້ອງເຫັນບໍ່? ໂຕນີ້ຈະເປັນກະປາງລະເບີດນະ. ກະປາງລະເບີດນີ້ເຮົາຈະເຫັນຫຼາຍຢູ່ທາງເຂດຊາຍແດນລາວຫວຽດນາມ ບໍ່ວ່າຈະທາງເປັນເມືອງນອງ ເມືອງເຊໂປນ ເມືອງວິລະບູລີ ພີ່ນ້ອງເນາະ. ຈະມີຫຼາຍນະ. ອັນນີ້ຄືກະປາງລະເບີດພີ່ນ້ອງເນາະ. ໂຕນີ້ມັນຊິຍັງມີປີກຢູ່ ປີກອັນນີ້ຍັງຢູ່ຢູ່ເນາະ ປີກອັນນີ້ຍັງຢູ່ຢູ່. ດູທາງໃນນີ້ມັນຈະມີບອມບີສ່ຳກຳປັ້ນນີ້ແຫຼະພີ່ນ້ອງ. ເຮົາຈະເຫັນຫຼາຍຢູ່ທາງເມືອງນອງນີ້ ເຂົາເຈົ້າຈະເອົາໄປເຮັດອັນນັ້ນ ເສົາເລົ້າເຂົ້າ ເສົາເລົ້າເຂົ້າ ເສົາເຮືອນຕ່າງໆເນາະ. ຢູ່ເທິງນີ້ກໍຈະເປັນທໍ່ສົ່ງນ້ຳມັນ ທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ ຢູ່ເທິງນະ ໂຕນີ້. ອັນນີ້ຄືເຮືອນຊົນເຜົ່າບຣູ ຊົນເຜົ່າຕຣີ ເຮົາຈະເປັນສະໄຕແບບຊີ້ພີ່ນ້ອງ ເຮືອນຊານເພິ່ນເນາະ. ຝາກະແຕະ ແຕ່ກ່ອນຫາມຸງໃບຕອງຄໍ ຫຍ້າພີ່ນ້ອງ ຫຼືວ່າມຸງຫວາຍເນາະແຕ່ກ່ອນ. ແຕ່ວ່າມາໃນປັດຈຸບັນນີ້ເພິ່ນກະປັບປ່ຽນໄປກໍຄືມຸງສັງກະສີ ບາງເຮືອນກໍມຸງກະເບື້ອງພີ່ນ້ອງເອີຍເນາະ. ແຕ່ວ່າການເຮັດເຮືອນເຮັດຊານເພິ່ນຢູ່ທາງເຂດນີ້ ສວດຊົງເຮືອນຊານກໍເປັນແບບເກົ່າເນາະ ແບບເກົ່າແບບດັ້ງເດີມນະ. ທາງໜ້າເຮືອນກະຊິເປັນພູເຂົາພີ່ນ້ອງເນາະ 360 ອົງສາຄືພູເຂົາທັງນັ້ນເລີຍນະ. ທາງໜ້າເຮືອນ ພູເຂົາ ທົ່ງນາ ແລ້ວກໍມີສາຍນ້ຳເຊບັງຫຽງເນາະ. ນາເພິ່ນນີ້ເພິ່ນຈະອ້ອມຮົ້ວທັງໝົດເລີຍໄດ໋ພີ່ນ້ອງເນາະ ເພິ່ນຈະອ້ອມຮົ້ວທັງໝົດເລີຍ ນາເພິ່ນນີ້. ນີ້ ບໍລິເວນນາເພິ່ນນີ້ ສຸດໆໄຮ່ນາລົງໄປນີ້ ເພິ່ນຈະອ້ອມຮົ້ວ ເອົາໄມ້ພຸງໄມ້ພາງເນາະ ມາແຕ່ໄຮ່ແຕ່ສວນພຸ້ນແຫຼະເນາະ ກໍມາອ້ອມຮົ້ວຢູ່ນີ້ ເພື່ອບໍ່ໃຫ້ສັດລ້ຽງຂອງຊາວບ້ານເຂົາເຈົ້າລ້ຽງນີ້ເຂົ້າໄປນະ. ອ້ອມຮົ້ວແບບແໜ້ນໜາເດ້ພີ່ນ້ອງ ອ້ອມຮົ້ວແບບແໜ້ນໜາຫຼາຍເນາະ. ພຸ້ນແຫຼະເຮືອນເພິ່ນ ກໍຄືເຫັນ ຢຽດຍາວໄປເລີຍ ເຮືອນຊານນີ້.